ອ້າວ ທຸກຄົນ ຄລິບນີ້ຊິມາຟັງເລື່ອງນີ້ເນາະ. ສາວນີ້ຖາມວ່າ ເປັນຫຍັງຜູ້ຊາຍຈຶ່ງຖິ້ມລູກຖິ້ມເມຍ ໄປເອົາແມ່ຮ້າງໄປລ້ຽງລູກເຂົາ? ເປັນຫຍັງຄືໄປລ້ຽງລູກເຂົາເນາະ? ລູກຕົວເອງກໍມີຢູ່ແທນທີ່. ດຽວເຮົາໄປຟັງຄລິບນຳກັນກ່ອນ ແລ້ວຈຶ່ງມາສະຫຼຸບນຳກັນວ່າມັນເປັນຍ້ອນຫຍັງເນາະ. ລາວວ່າ ຖ້າບໍ່ເປັນຜູ້ຊາຍຊິບໍ່ມີວັນເຂົ້າໃຈ. ດຽວຂ້ອຍຊິມາສະຫຼຸບໃຫ້ຟັງ. ເຮົາໄປຟັງຄລິບກັນກ່ອນ. ຖ້າບໍ່ເປັນຜູ້ຊາຍກະບໍ່ມີວັນເຂົ້າໃຈເນາະພີ່ນ້ອງເນາະ. ຂ້ອຍກະຍັງສົງໄສຢູ່ດີນັ້ນແຫຼະນະວ່າ ຂ້ອຍງຶດແຮງຜູ້ຊາຍທີ່ແບບວ່າ ຫຼາຍໆຄົນສ່ວນໃຫຍ່ເລີຍແຫຼະນະ ທີ່ແບບວ່າຖິ້ມເມຍໃຫ້ເປັນແມ່ຮ້າງນາງໝ້າຍເນາະ ໃຫ້ລູກເປັນກຳພ້າພໍ່ ສຸດທ້າຍໄປເອົາແມ່ຮ້າງມີລູກຕິດມາເປັນເມຍ. ຂ້ອຍງຶດຢູ່ໃດ໋ ໄດ້ຈັ່ງວ່າງຶດ. ເອົ້າ ລູກຕົວເອງບັດປະໃຫ້ເປັນກຳພ້າ ບັດໄປລ້ຽງລູກຄົນອື່ນ. ບາງຄົນຊິວ່າ ໂອ້ຍ ອັນບໍ່ເຂົ້າໃຈກັບແມ່ມັນຈັ່ງຊັ້ນຈັ່ງຊີ້ເນາະ. ຄັນເຈົ້າບໍ່ຕິດຜູ້ສາວຜູ້ນັ້ນ ເລື່ອງບໍ່ເຂົ້າໃຈກັບເມຍມັນກໍບໍ່ເກີດຂຶ້ນ ແມ່ນບໍ່? ຂ້ອຍເວົ້ານະ ກໍຍ້ອນເຈົ້າເປັນຄົນປ່ຽນໄປ ໄປແອບລົມຄົນນັ້ນຄຸຍຄົນນີ້ ມາໂຍງເຂົ້າຄອບຄົວຕົວເອງ ບາດນີ້ມັນເຮັດໃຫ້ຄອບຄົວຕົວເອງມີບັນຫາ. ອັນຜູ້ຊາຍແບບນີ້ຊິເອີ້ນວ່າຈັ່ງໃດກ່ອນນະ? ຖ້າຫາກວ່າປະເມຍ ໃຫ້ເມຍເປັນແມ່ຮ້າງ ໃຫ້ເມຍລ້ຽງລູກຄົນດຽວເນາະ ໃຫ້ລູກເປັນກຳພ້າ ໄປເອົາຜູ້ສາວ ກໍຍັງວ່າຄິດອີກແບບວ່າ ສົງໄສເຮົາມັນເກົ່າ ສົງໄສຄອງເຮົາມັນບໍ່ຮັດ ສົງໄສແບບເຮົາເອົາໃຈມັນບໍ່ໄດ້ດີຄືໝໍນີ້. ອັນນີ້ຍັງບໍ່ໜ້າແປກ ໂຕນີ້ຍັງບໍ່ໜ້າຄິດນະໂຕນີ້. ແຕ່ຂ້ອຍມາງຶດໃຫຍ່ເລີຍວ່າ ທັງໆທີ່ເມຍຕົວເອງກໍມີ ລູກຕົວເອງກໍມີ ປະເມຍຕົວເອງ ປະລູກຕົວເອງ ແລ້ວໄປເອົາແມ່ຮ້າງ ບັດລ້ຽງລູກຂອງເມຍອີກ ລ້ຽງລູກຂອງເມຍໃໝ່ ເຊິ່ງລູກເມຍໃໝ່ນັ້ນ ມັນໃຫຍ່ແລ້ວພີ່ນ້ອງ ຕິດມ້າຕິດກາວ ເອົາໄປຝາກຄອກຝາກຂັງ ໂອ້ ແຮງປວດຫົວສະໜັ່ນຫວັ່ນໄຫວເນາະ ກໍເປັນກຳຂອງເຂົານັ້ນເອງນະ. ແຕ່ວ່າຂ້ອຍບໍ່ເຂົ້າໃຈຊື່ໆວ່າເຂົາຄິດຫຍັງຢູ່ເນາະ ຄວາມໝາຍນະ ລູກຕົວເອງກໍມີ ເມຍຕົວເອງກໍມີ ບັດປະໃຫ້ລູກຕົວເອງເປັນກຳພ້າ ບັດໄປລ້ຽງລູກຊາວບ້ານ. ໂອ້ຍ ງຶດໃນຫົວໃຈຜູ້ຊາຍແຮງອີ່ຫຼີ. ອັນນີ້ເວົ້າສະເພາະຜູ້ຊາຍບາງຄົນເດີ ຖ້າໃຜວ່າດີຢູ່ແລ້ວກະບໍ່ໃຫ້ດຣາມາກັບແມ່ອີພິມນະ ເວົ້າສະເພາະຜູ້ມັນບໍ່ເປັນຕາຊິແຕກຫັ້ນນະ. ຄັນປະແບບໄປເອົາຜູ້ແສດຜູ້ສາວກະ ຂ້ອຍກໍໜ້າຈະບໍ່ຢາກສົງໄສດອກເນາະ. ອັນນີ້ປະເມຍຕົວເອງໄປເປັນແມ່ຮ້າງ ປະລູກຕົວເອງພ້ອມ ໄປລ້ຽງລູກຄົນອື່ນ. ອ້າວ ຊິມາຕອບສູ່ຟັງເນາະ ຕາມທີ່ຂ້ອຍເຂົ້າໃຈເນາະ. ຂ້ອຍກໍເປັນຜູ້ຊາຍຜູ້ໜຶ່ງເນາະ ແຕ່ກໍຂ້ອຍກໍບໍ່ແມ່ນຄົນຄືລາວເວົ້າດອກເນາະ. ຕາມທີ່ຂ້ອຍເບິ່ງນີ້ເນາະ ຜູ້ຊາຍຄົນນັ້ນນະ ແຕ່ກ່ອນມັນກໍຮັກຄອບຄົວຫັ້ນແຫຼະ ແຕ່ມັນມີຄວາມຫຼົງໄຫຼຢາກຫຼິ້ນເນາະ. ແຕ່ກ່ອນມັນກໍຢາກຫຼິ້ນ ຢາກຫຼິ້ນສະເພາະແມ່ຮ້າງຄົນນັ້ນຊື່ໆ ເພາະວ່າແມ່ຮ້າງຄົນນັ້ນກໍມັນເປັນຄົນທີ່ຍົວະເຍົ້າເນາະ ມັນຍົວະເຍົ້າແລ້ວເນາະ. ຄຳວ່າແມ່ຮ້າງເນາະ ຄຳວ່າແມ່ຮ້າງມັນກໍຍົວະເຍົ້າ ເຍົ້າຢູ່ແລ້ວແມ່ນບໍ່? ຕອນນີ້ເຈົ້າໄປຫຼິ້ນຫຼົງໄຫຼໄປ ໄດ້ເທື່ອເລັກເທື່ອນ້ອຍແມ່ນບໍ່? ໄດ້ໄປຫຼາຍເທື່ອ ເພາະວ່າມັນໃຫ້ທ່າເຈົ້າຢູ່ແມ່ຮ້າງເນາະ. ແລ້ວມັນກໍເກີດມີຄວາມຮັກຂຶ້ນມາ ຄວາມຮັກກັບຜູ້ຍິງຄົນນັ້ນ ກັບແມ່ຮ້າງຄົນນັ້ນນະເນາະ. ເຖິງເຂົາຊິມີລູກກໍຕາມແມ່ນບໍ່? ມັນກໍບໍ່ໄດ້ສົນໃຈ ເພາະວ່າມັນຫຼົງໄຫຼໃນການຫຼິ້ນແລ້ວເນາະ ມັນຕິດແລ້ວແມ່ນບໍ່? ເຮັດໃຫ້ໃຈຜູ້ນີ້ນະ ຕິດກັບຄົນຍິງຄົນນີ້ເນາະ ແມ່ຮ້າງຄົນນີ້ນະ ກໍເລີຍເຮັດໃຫ້ໃຈຄົນນີ້ນະ ອອກຈາກຄອບຄົວນີ້ ມັນບໍ່ຢາກເອົາແລ້ວເນາະ ໃນຄອບຄົວນີ້ມັນບໍ່ຢາກຢູ່ແລ້ວແມ່ນບໍ່? ເຮັດໃຫ້ມັນຫຼົງໄຫຼຕິດໄປນຳຜູ້ຍິງຄົນນັ້ນ. ເປັນຫຍັງມັນຈະໄປລ້ຽງລູກເຂົາ? ບໍ່ລ້ຽງບໍ່ໄດ້ ເພາະວ່າລູກມານຳແມ່ເຂົາແມ່ນບໍ່? ເຖິງວ່າເຂົາຈະເປັນແມ່ຮ້າງ ເຂົາມີລູກ ເຈົ້າກໍຈຳເປັນຕ້ອງໄດ້ລ້ຽງ ເພາະວ່າເຈົ້າໄປຢູ່ນຳເຂົາແມ່ນບໍ່? ເຈົ້າໄປເອົາເຂົາ. ອັນນີ້ກໍເອີ້ນວ່າຄວາມຫຼົງໄຫຼໃນຄວາມຮັກເນາະ. ອັນນີ້ເອີ້ນວ່າຄວາມຮັກເຂົ້າຕາແມ່ນບໍ່? ຫຼັງຈາກນັ້ນຄອບຄົວເຈົ້າເກີດມີບັນຫາແມ່ນບໍ່? ຖົກຖຽງກັນຕະຫຼອດໄປ ຕະຫຼອດໄປແມ່ນບໍ່? ເຈົ້າກໍເກີດມີອາການເບື່ອໜ່າຍເນາະ ໃນຄອບຄົວຂອງເຈົ້ານີ້ນະ. ຫຼັງຈາກນັ້ນເຈົ້າກໍອອກຈາກຄອບຄົວຂອງເຈົ້າໄປແລ້ວແມ່ນບໍ່? ເຈົ້າກໍໄປຢູ່ນຳຄອບຄົວໃໝ່ ເຖິງຊິເປັນແມ່ຮ້າງມີລູກ ເຈົ້າກໍຍິນຍອມໃນການຮັບລ້ຽງແມ່ນບໍ່? ເຖິງແມ່ນບໍ່ແມ່ນລູກເຈົ້າແທ້ໆ ເຈົ້າກໍຕ້ອງຈຳເປັນ ເພາະວ່າລູກມານຳແມ່ຂອງເຂົາ. ເມຍທາງນີ້ພັດມັນໝົດຮັກແລ້ວ ໝົດຄວາມຮັກແລ້ວ. ຖາມວ່າລູກ ລູກກໍຄືລູກເນາະ ລູກກໍຄືສ່ວນລູກ ແຕ່ລາວກໍບໍ່ແມ່ນວ່າລາວບໍ່ຮັກລູກແທ້ ລາວຈະຈຳເປັນແລ້ວແມ່ນບໍ່? ຈຳເປັນອີ່ຫຼີແລ້ວເນາະ ເພາະວ່າເຈົ້າໄປມັກຄົນໃໝ່ແລ້ວແມ່ນບໍ່? ເຈົ້າກໍຕ້ອງໄປຢູ່ນຳເມຍໃໝ່ເນາະ ເຈົ້າບໍ່ສາມາດກັບຄືນໄປຢູ່ນຳເມຍເກົ່າເຈົ້າໄດ້. ອັນນີ້ເຂົາເອີ້ນວ່າການຫຼົງໄຫຼໃນຄວາມຮັກເນາະ ມັນຈຶ່ງເກີດຂຶ້ນ. ອັນນີ້ຖ້າເຮົາບໍ່ສະແຫວງຫາ ມັນກໍບໍ່ເກີດ. ອັນນີ້ລະ ມັນເກີດຈາກຄວາມຄິດຂອງເຮົາເອງເນາະ. ຖ້າເຮົາຢາກຮູ້ຄຳວ່າຈັກພໍບໍ່ ຈັກເຊົາບໍ່ ກໍບໍ່ເກີດຂຶ້ນ. ອັນນີ້ລະເນາະ ມັນກໍຂຶ້ນກັບຄວາມຄິດຂອງຫຼາຍໆຄົນ. ມຸມມອງຂອງແຕ່ລະຄົນມັນກໍບໍ່ຄືກັນ ເລື່ອງນີ້ເນາະ. ຜູ້ຊາຍບາງຄົນມັນກໍຄິດຢາກເບື່ອເນາະ ເອີ້ນວ່າມັນບໍ່ພໍເນາະ. ສະນັ້ນມັນກໍຈຶ່ງເຮັດໃຫ້ເກີດຂຶ້ນບັນຫາແບບນີ້ແຫຼະ.